ສະບາຍດີ. ຝັນເຫັນສາຍຄໍຄຳ ຜົນທຳນາຍວ່າ ຊ່ວງນີ້ຈະເຮັດຫຍັງກໍໃຫ້ເບິ່ງໄປກ່ອນ, ຢ່າຟ້າວທຸ່ມໄປຈົນໝົດໂຕ ແລະ ຫົວໃຈ. ຈົ່ງລະວັງອຸບັດຕິເຫດ, ເຮັດຫຍັງກໍຢ່າປະໝາດ. ລະວັງຕ້ອງທຸກຍາກລຳບາກໃຈ ດ້ວຍເຫດຊຶ່ງເກີດຈາກບຸກຄົນທີ່ມີໄວອ່ອນກວ່າ. ຕົວເລກນຳໂຊກ: ເລກ 3, ເລກ 6, ເລກ 9, 16, 36. ດ້ານຄວາມຮັກ, ຄົນທີ່ເຈົ້າຮັກເບິ່ງຄືຈະເປັນທີ່ຕ້ອງຕາຕ້ອງໃຈຂອງຄົນອື່ນໆນຳ. ຄວາມຮັກຫາກມີບັນຫາກໍຕ້ອງຄ່ອຍໆເວົ້າ, ຄ່ອຍໆວ່າ. ຢ່າດ່ວນຕັດສິນໃຈເວົ້າຫຍັງໂດຍບໍ່ຄິດ, ເພາະຈະເຮັດໃຫ້ເຈົ້າມານັ່ງເສຍໃຈພາຍຫຼັງ. ຊ່ວງນີ້ຫາກເຈົ້າຄິດຈະມີກິກ, ລະວັງຈະຖືກຈັບໄດ້. ດວງການເງິນ, ວຽກງານ ຈະມີຜົນໃຫ້ການງານລ່າຊ້າກວ່າທີ່ນັດໝາຍ. ລະວັງຈະຖືກຕຳໜິໄດ້. ຕ້ອງໃຊ້ຄວາມພະຍາຍາມອົດທົນສູງ. ຈະເດືອດຮ້ອນເລື່ອງເງິນຈົນເຖິງຂັ້ນເປັນໜີ້ເຂົາໄດ້.